ຢຸດມືດຽວນີ້, ໃຜທີ່ມັກບີບສິວເພາະຢາກໃຫ້ເຊົາໄວໆ, ຮູ້ບໍ່ ການເຮັດແບບນັ້ນຄືການຝັງເຊື້ອລົງໄປເລິກກວ່າເກົ່າ ແລະ ເປັນສາເຫດຫຼັກທີ່ເຮັດໃຫ້ໜ້າເຈົ້າພັງເປັນຂຸມສິວ. ກົນໄກການເກີດສິວອັກເສບເລີ່ມຈາກການທີ່ນ້ຳມັນສ່ວນເກີນໄປປະສົມກັບແບັກທີເຣຍ. ການບີບຄືການກະຕຸ້ນໃຫ້ມັນອັກເສບໜັກຂຶ້ນ, ແຕ່ຖ້າຮ່າງກາຍເຈົ້າໄດ້ຮັບຊິງ, ມັນຈະເຂົ້າໄປຊ່ວຍຫຼຸດການຜະລິດນ້ຳມັນ ແລະ ຢັບຢັ້ງການຈະເລີນເຕີບໂຕຂອງແບັກທີເຣຍຈາກທາງໃນ, ເຮັດໃຫ້ສິວຄ່ອຍໆຍຸບຕົວລົງເອງຕາມທຳມະຊາດ. ແລະ ທີ່ສຳຄັນ, ການມີວິຕາມິນຊີຄວບຄູ່ໄປນຳ ຈະຊ່ວຍເລັ່ງຂະບວນການສະໝານເນື້ອເຍື່ອເດີ. ຊິງຈະຫຼຸດການອັກເສບ, ສ່ວນວິຕາມິນຊີຈະເຂົ້າໄປຊ່ວຍສ້າງຄໍລາເຈນໃໝ່ ເພື່ອປິດແຜສິວໃຫ້ລຽບນຽນໄວຂຶ້ນ, ຫຼຸດໂອກາດການເກີດຮອຍດຳຮອຍແດງທີ່ກູ້ຍາກໆໃຫ້ຈາງຫາຍໄປພ້ອມກັນເລີຍ. ເມື່ອເຈົ້າປ່ຽນຈາກການບີບມາເປັນການເຕີມສານອາຫານທີ່ຖືກຈຸດ, ເຈົ້າຈະເຫັນເລີຍວ່າສິວອັກເສບແຫ້ງໄວຂຶ້ນຫຼາຍ ແລະ ທີ່ສຳຄັນຜິວໜ້າຍັງນຽນກິບ. ບໍ່ຖິ້ມຮ່ອງຮອຍສົງຄາມໄວ້ໃຫ້ຊ້ຳໃຈ, ເພາະເຮົາແກ້ທີ່ຕົ້ນເຫດຂອງບັນຫາ, ບໍ່ແມ່ນການແກ້ທີ່ປາຍເຫດ. ຮັກຜິວຕ້ອງເຊົາບີບເດີ, ແລ້ວຫັນມາເບິ່ງແຍງຜິວໃຫ້ແຂງແຮງຈາກທາງໃນແທນ. ພໍລະບົບພາຍໃນດີ, ຜິວຈະກັບມາໃສ ແລະ ໄກສິວແນ່ນອນ.